ລະພ້ອມດຽວກັນນັ້ນ, ບັນດາສະມາຊິກສະພາແຫ່ງຊາດກໍໄດ້ພ້ອມກັນພິຈາລະນາບົດລາຍງານກ່ຽວກັບການຈັດຕັ້ງປະຕິບັດນະໂຍບາຍ, ນິຕິກຳ, ກົນໄກຕ່າງໆ ໃນການພັດທະນາພະລັງງານໄຟຟ້ານ້ຳຕົກ, ພະລັງງານລົມ ແລະ ພະລັງງານແສງຕາເວັນ ຕໍ່ກັບກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ທີ່ຈະນຳສະເໜີຕໍ່ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ. ທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ໄດ້ຍົກໃຫ້ເຫັນສະພາບລວມໃນໄລຍະຜ່ານມາ ເຊັ່ນ ນັບແຕ່ປີ 1987 ພັກ ແລະ ລັດຖະບານໄດ້ເລີ່ມປະຕິບັດນະໂຍບາຍປ່ຽນແປງໃຫ້ນະໂຍບາຍຍົກເວັ້ນພາສີ ຜ່ອນຜັນດ້ານອາກອນກຳໄລ ແລະ ອາກອນປະເພດອື່ນໆ ເພື່ອໃຫ້ໂຄງການມີຜົນຕອບແທນສູງສຸດ, ອະນຸຍາດໃຫ້ຜູ້ຮັບເໝົານຳເຂົ້າແຮງງານຕ່າງປະເທດໃນຊ່ວງດຳເນີນການກໍ່ສ້າງ, ນະໂຍບາຍການເກັບຄ່າພາກຫຼວງໃນຊ່ວງດຳເນີນງານ ໃນອັດຕາທີ່ໂຄງການສາມາດຈ່າຍໄດ້, ຈົນເກີດມີໂຄງການພັດທະນາເຂື່ອນໄຟຟ້າຈຳນວນທັງໝົດ 109 ດັ່ງທີ່ເຫັນໃນປັດຈຸບັນ. ໃນໄລຍະ 50 ປີ ພາຍຫຼັງການປົດປ່ອຍປະເທດຊາດ, ຂະແໜງພະລັງງານໄດ້ເຕີບໃຫຍ່ ແລະ ນຳຜົນປະໂຫຍດມາສູ່ປະເທດຊາດ ແລະ ປະຊາຊົນ ທັງທາງກົງ ແລະ ທາງອ້ອມ. ໃນນີ້ອັນພົ້ນເດັ່ນແມ່ນສາມາດນຳໃຊ້ທ່າແຮງຈາກແຫຼ່ງນ້ຳທີ່ມີ ເພື່ອສ້າງແຫຼ່ງຜະລິດໄຟຟ້າໄດ້ເຖິງ 109 ແຫ່ງ, ລວມທັງກຳລັງຕິດຕັ້ງທັງໝົດ 12,235.84 ເມກາວັດ, ໃນນັ້ນຊົມໃຊ້ພາຍໃນ 4,600 ເມກາວັດ, ຄິດເປັນ 37% ຂອງກຳລັງຕິດຕັ້ງ. ສົມທຽບໃສ່ປີ 1975 ປະເທດເຮົາມີແຫຼ່ງຜະລິດໄຟຟ້າທັງໝົດສີ່ແຫ່ງ, ລວມກຳລັງຕິດຕັ້ງ 33 ເມກາວັດ ແລະ ສະໜອງໄຟຟ້າຊົມໃຊ້ໃນຄົວເຮືອນໄດ້ພຽງ 3%. ໃນປີ 2005 ປະຊາຊົນທີ່ຕັ້ງຖິ່ນຖານກະແຈກກະຈາຍທົ່ວປະເທດ ສາມາດເຂົ້າເຖິງໄຟຟ້າໄດ້ຫຼາຍກວ່າ 96%. ການພັດທະນາແຫຼ່ງພະລັງງານດັ່ງກ່າວ ໄດ້ສ້າງລາຍຮັບທີ່ສຳຄັນຕໍ່ການພັດທະນາເສດຖະກິດສັງຄົມໃນໄລຍະຜ່ານມາ. ສະເພາະປີ 2024 ລາຍຮັບຈາກການສົ່ງອອກໄຟຟ້າມີມູນຄ່າເຖິງ 2,655 ຕື້ໂດລາສະຫະລັດ, ເພີ່ມຂຶ້ນ 12% ຈາກປີ 2023. ການພັດທະນາຂະແໜງພະລັງງານໄຟຟ້າໃນໄລຍະຜ່ານມາ ໄດ້ສ້າງໂອກາດ, ຈຸດແຂງ ແລະ ຂໍ້ໄດ້ປຽບໃຫ້ແກ່ປະເທດຊາດໃນການພັດທະນາປະເທດຕາມທິດສີຂຽວ ແລະ ຍືນຍົງ, ສາມາດສ້າງເສດຖະກິດປ່ອຍມົນລະພິດຕ່ຳ. ໃນອະນາຄົດ, ປະເທດເຮົາຍັງສາມາດບໍລິຫານຈັດການ ແລະ ນຳໃຊ້ຊັບພະຍາກອນນ້ຳຈາກອ່າງເກັບນ້ຳ ແລະ ການປ່ອຍນ້ຳເພື່ອພັດທະນາກະສິກຳ ແລະ ການທ່ອງທ່ຽວແບບຍືນຍົງ, ນຳໃຊ້ເຂດປ່າສະຫງວນຍອດນ້ຳເພື່ອສ້າງລາຍຮັບຈາກການຄ້າຊັບສິນກາກບອນ. ສ່ວນຂໍ້ຄົງຄ້າງ ແລະ ສິ່ງທ້າທາຍ ເຊັ່ນ ການສ້າງໜີ້ມະຫາສານຍ້ອນການກູ້ຢືມຈາກຕ່າງປະເທດ ເພື່ອມາພັດທະນາເຂື່ອນ, ສາຍສົ່ງ, ພື້ນຖານໂຄງລ່າງ ແລະ ລະບົບສະໜັບສະໜູນໃຫ້ແກ່ການຜະລິດ, ສົ່ງ ແລະ ຈຳໜ່າຍໄຟຟ້າ ສົ່ງຜົນກະທົບຕໍ່ສັງຄົມ, ສິ່ງແວດລ້ອມ ແລະ ຊີວະນານາພັນ ເຊັ່ນ ການທຳລາຍເນື້ອທີ່ປ່າ, ທຳລາຍລະບົບນິເວດ, ເຮັດໃຫ້ສັດປ່າ ແລະ ປາຫຼາຍຊະນິດມີຄວາມສ່ຽງສູນພັນ, ປະຊາຊົນສູນເສຍເນື້ອທີ່ທຳມາຫາກິນ. ສ່ວນທິດທາງ ແລະ ມາດຕະການແກ້ໄຂບັນຫາ ແລະ ພັດທະນາຂະແໜງພະລັງງານໃນຕໍ່ໜ້າ, ສືບຕໍ່ຄົ້ນຄວ້າ ແລະ ເຈລະຈາສັນຍາກັບຜູ້ພັດທະນາທີ່ປະເທດເຮົາເສຍປຽບຫຼາຍໃນໄລຍະຜ່ານມາ, ໂດຍສະເພາະສະເໜີປັບໂຄງສ້າງໜີ້, ຍືດໄລຍະຊຳລະໜີ້ ແລະ ຫຼຸດດອກເບ້ຍ, ສະເໜີປັບປຸງສັນຍາເພື່ອໃຫ້ລັດຖະບານສາມາດແບ່ງປັນລາຍໄດ້ຈາກການຂາຍໄຟຟ້າເພີ່ມຂຶ້ນ, ໃຫ້ບຸລິມະສິດແກ່ການສະໜອງພະລັງງານເພື່ອການຊົມໃຊ້ ແລະ ພັດທະນາອຸດສາຫະກຳພາຍໃນປະເທດ, ເພີ່ມສັດສ່ວນການສະຫງວນພະລັງງານທີ່ໃນໂຄງການສ້າງໃໝ່ໃຫ້ໄດ້ 20 ຫາ 30% ໃນລາຄາຫຼຸດການສົ່ງອອກ ເພື່ອກະຕຸ້ນການລົງທຶນພັດທະນາອຸດສາຫະກຳ, ສ້າງນິຄົມອຸດສາຫະກຳບໍ່ໄກໂຮງງານຜະລິດໄຟຟ້າ ເພື່ອຫຼຸດຜ່ອນຕົ້ນທຶນການສ້າງສາຍສົ່ງ, ຈຳກັດການສົ່ງອອກວັດຖຸດິບ ເພື່ອສົ່ງເສີມການພັດທະນາອຸດສາຫະກຳປຸງແຕ່ງ, ແຮ່ທາດ ແລະ ກະສິກຳ, ພັດທະນາພະລັງງານທາງເລືອກ ເພື່ອຫຼຸດຜ່ອນການເພິ່ງພາພະລັງງານນ້ຳຫຼາຍເກີນໄປ. ປະຕິຮູບລັດວິສາຫະກິດໄຟຟ້າລາວ ແລະ ບໍລິສັດທີ່ຂຶ້ນກັບ ໃຫ້ມີຄວາມຄືບໜ້າໄວຂຶ້ນ ຕາມແຜນຂອງຄະນະປະຕິຮູບລັດວິສາຫະກິດທີ່ລັດຖະບານໄດ້ຮັບຮອງ ເປັນຕົ້ນ ແຜນປັບປຸງພາຍໃນ, ໂດຍສະເພາະການຫຼຸດລາຍຈ່າຍ, ຫຼຸດການສູນເສຍພະລັງງານ, ຫຼຸດພະນັກງານ, ປັບປຸງລະບົບບັນຊີການເງິນ, ແກ້ໄຂບັນຫາຄວາມບໍ່ໂປ່ງໃສ. ແຜນປັບປຸງໂຄງສ້າງໜີ້ ໂດຍເຈລະຈາກັບເຈົ້າໜີ້, ຕັດສິນໃຈແກ້ໜີ້ບໍ່ເກີດດອກອອກຜົນ ແລະ ແຍກຊັບສິນດີ ແລະ ບໍ່ດີ. ແຜນປັບປຸງໂຄງສ້າງລາຄາພາກຊື້ ໂດຍເຈລະຈາຊື້ໄຟຟ້າໃຫ້ມີລາຄາຕ່ຳລົງ. ແຜນປັບປຸງໂຄງສ້າງລາຄາພາກຂາຍ ໂດຍຄ່ອຍຂຶ້ນລາຄາໄຟຟ້າ ເພື່ອໃຫ້ສ່ອງແສງເຖິງຕົ້ນທຶນຕົວຈິງ. ແຜນເລັ່ງຈັດຕັ້ງປະຕິບັດໂຄງການລົງທຶນທີ່ມີປະສິດທິຜົນສູງທາງດ້ານເສດຖະກິດ ເພື່ອສ້າງແຫຼ່ງຜະລິດພະລັງງານໃໝ່ ແລະ ແຫຼ່ງລາຍຮັບໃໝ່ໃຫ້ແກ່ລັດວິສາຫະກິດໄຟຟ້າລາວ ແລະ ອື່ນໆ, ເຊິ່ງລາຍລະອຽດໃນຄະນະປະຕິຮູບມີແຜນລະອຽດແລ້ວ. ຈາກນັ້ນ, ຕາງໜ້າຄະນະປະຈຳສະພາແຫ່ງຊາດ ທ່ານນາງ ປິງຄຳ ລາຊະສິມມາ ປະທານກຳມາທິການເຕັກໂນໂລຊີເສດຖະກິດ ແລະ ສິ່ງແວດລ້ອມ ໄດ້ສະເໜີເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານພັດທະນາພະລັງງານໄຟຟ້າມີປະສິດທິພາບ, ປະສິດທິຜົນ ແລະ ມີຜົນປະໂຫຍດສູງສຸດຕໍ່ປະເທດຊາດ, ໂດຍສະເໜີໃຫ້ກວດກາຄືນບັນດາໂຄງການລົງທຶນດ້ານພະລັງງານໄຟຟ້າທີ່ໄດ້ເຊັນສັນຍາສຳປະທານກັບລັດຖະບານ, ໂຄງການທີ່ຢູ່ໃນຂັ້ນຕອນການຂໍອະນຸມັດເຊັນສັນຍາສຳປະທານ ແລະ ເນື້ອໃນສັນຍາສຳປະທານໂຄງການ ຕ້ອງກຳນົດໃຫ້ລະອຽດຈະແຈ້ງເຖິງການແບ່ງຄວາມຮັບຜິດຊອບຂອງສູນກາງ ແລະ ທ້ອງຖິ່ນ, ປະເມີນຜົນການຈັດຕັ້ງປະຕິບັດສັນຍາສຳປະທານທີ່ພົວພັນກັບການຊົດເຊີຍທົດແທນຄ່າເສຍຫາຍ ແລະ ໄປຄຽງຄູ່ກັບການພັດທະນາຂະແໜງການອື່ນໆທີ່ກ່ຽວຂ້ອງ, ໃຫ້ທຸກພາກສ່ວນທີ່ກ່ຽວຂ້ອງໄດ້ເຂົ້າຮ່ວມແຕ່ຫົວທີ ເພື່ອຮັບປະກັນຜົນປະໂຫຍດລວມຮ່ວມກັນ ແລະ ແນໃສ່ຫຼຸດຜ່ອນການນຳເຂົ້າໄຟຟ້າຈາກຕ່າງປະເທດ. ຈາກນັ້ນ, ບັນດາສະມາຊິກສະພາແຫ່ງຊາດໄດ້ປະກອບຄຳຄິດຄຳເຫັນ ຄວນມີການປະເມີນຄືນ, ສ້າງ ແລະ ປັບປຸງກົດໝາຍ ແລະ ນິຕິກຳໃຕ້ກົດໝາຍໃຫ້ຈະແຈ້ງ, ຮັດກຸມ ແລະ ສອດຄ່ອງກັບສະພາບການຂະຫຍາຍຕົວຂອງເສດຖະກິດສັງຄົມໃນແຕ່ລະໄລຍະ, ປັບປຸງຂອດປະສານງານໃຫ້ມີຄວາມກົມກຽວ, ພ້ອມທັງຄົ້ນຄວ້າ ແລະ ກຳນົດເອົາພະລັງງານທົດແທນອື່ນ ເຊັ່ນ ພະລັງງານລົມ, ພະລັງງານແສງຕາເວັນ ແລະ ອື່ນໆ ເຂົ້າໃນກົດໝາຍວ່າດ້ວຍໄຟຟ້າ ເພື່ອເປັນບ່ອນອີງໃຫ້ແກ່ການຈັດຕັ້ງປະຕິບັດວຽກງານຕົວຈິງ, ລົງທຶນ ແລະ ລະດົມທຶນເຂົ້າໃນການກໍ່ສ້າງສາຍສົ່ງໄຟຟ້າແຮງສູງແຕ່ເໜືອຮອດໃຕ້ ໃຫ້ສາມາດຮອງຮັບກະແສໄຟຈາກເຂື່ອນຕ່າງໆ ເພື່ອສົ່ງອອກ ແລະ ຊົມໃຊ້ພາຍໃນ. ໂດຍສະເພາະແມ່ນເຂດເລືອກຕັ້ງຂອງພວກຂ້າພະເຈົ້າ ຜ່ານການລົງຕິດຕາມກວດກາ ເຫັນວ່າແຂວງນ້ອຍໆ ອັນນີ້ກໍມີຮອດ 21 ເຂື່ອນ, ເຂື່ອນໃຫຍ່ມີຫ້າ ເຂື່ອນນ້ອຍອີກ. ແຕ່ໃນນັ້ນກໍຍັງເຫັນວ່າຍັງມີຄວາມຫຍຸ້ງຍາກຫຼາຍ, ໂດຍສະເພາະລະແມ່ນກໍຍັງຢູ່ໃນສະພາບດຽວຄືກັບບັນດາທ່ານໄດ້ເຄີຍຍົກມາຫັ້ນ, ເປັນຕົ້ນແມ່ນຖືກມີຄວາມຫຍຸ້ງຍາກ, ມີຜົນກະທົບຕໍ່ສິ່ງແວດລ້ອມສັງຄົມ. ມາຮອດປັດຈຸບັນນີ້ ປະຊາຊົນທີ່ເສຍອາຊີບນີ້ ກໍຍັງມີຄວາມຫຍຸ້ງຍາກ, ຍັງຟ້ອງຮ້ອງມາຫາສະພາເຮົານີ້ຫຼາຍ, ເພາະວ່າຍົກຍ້າຍໄປແລ້ວມີແຕ່ບ່ອນຕັ້ງເຮືອນ, ບ່ອນທຳມາຫາກິນກໍບໍ່ມີ, ອາຊີບໃໝ່ກໍບໍ່ໄດ້ຮັບການພັດທະນາ, ກໍເກີດຄວາມຫຍຸ້ງຍາກໃຫ້ສັບສົນ, ປະຊາຊົນຈົ່ມວ່າ. ສຳລັບບົດລາຍງານກ່ຽວກັບການຈັດຕັ້ງປະຕິບັດນະໂຍບາຍ, ນິຕິກຳ, ກົນໄກຕ່າງໆ ໃນການພັດທະນາພະລັງງານໄຟຟ້ານ້ຳຕົກ, ລົມ ແລະ ແສງອາທິດ ຕໍ່ກອງປະຊຸມສະໄໝສາມັນເທື່ອທີ 9 ໄດ້ຍົກໃຫ້ເຫັນໝໍ້ໄຟໃຫ້ແກ່ກຳໄລຂອງຕ່າງປະເທດ ມາເປັນເສດຖະກິດທີ່ມີອຸດສາຫະກຳເຂັ້ມແຂງດ້ວຍພະລັງງານຕົນເອງ ຕາມທິດເສດຖະກິດເອກະລາດເປັນເຈົ້າຕົນເອງ ໂດຍການເຈລະຈາໜີ້ສິນໃຫ້ບຸລິມະສິດແກ່ການສ້າງອຸດສາຫະກຳພາຍໃນ, ສ້າງຄວາມຫຼາກຫຼາຍທາງດ້ານການຜະລິດພະລັງງານ ແລະ ສ້າງໂຄງການລົງທຶນແບ່ງປັນຜົນປະໂຫຍດທີ່ຄຸ້ມຄ່າເປັນທຳ. ເຮັດແນວນີ້ໄດ້, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍມີຄວາມສາມາດທີ່ຈະສ້າງເສດຖະກິດທີ່ເຂັ້ມແຂງບົນພື້ນຖານການມີຂະແໜງພະລັງງານເປັນແຮງຂັບເຄື່ອນໃນອະນາຄົດ. ທັງໝົດນີ້ແມ່ນທິດທາງນະໂຍບາຍ ແລະ ມາດຕະການທີ່ກະຊວງອຸດສາຫະກຳ ແລະ ການຄ້າໄດ້ຄົ້ນຄວ້າ ແລະ ນຳສະເໜີໃຫ້ສະມາຊິກສະພາແຫ່ງ